JDB ຊວນແຊບ ມື້ນີ້ພົບກັນເປັນປະຈຳເຊັ່ນເກົ່າເຊັ່ນເຄີຍ. ແນ່ນອນວ່າມື້ນີ້ລາຍການ JDB ຊວນແຊບເນາະ ພາທຸກທ່ານມາຊອກຫາບັນຍາກາດຂອງຮ້ານງາມໆ ເລື່ອງຂອງການບໍລິການແບບປະທັບໃຈເນາະ ວ່າຊີ້ກໍໄດ້ ແລະ ແນ່ນອນວ່າສິ່ງທີ່ຂາດບໍ່ໄດ້ຄືການມາຊອກຫາການໃຊ້ບໍລິການທີ່ມີເລື່ອງຂອງ QR ຂອງ JDB ເຄື່ອງຮູດ EDC ແລະກໍຮ້ານສ່ວນລົດຕ່າງໆ ອີກຫຼາກຫຼາຍກັນເລີຍເນາະ. ແນ່ນອນມື້ນີ້ໜຸ່ມແວ່ນນຸ່ງເຄື່ອງແບບນີ້ມາ ບໍ່ແມ່ນລາຍການອື່ນໃດອື່ນໄກ ເປັນລາຍການຂອງ JDB ນີ້ເອງ ແຕ່ວ່າແຕ່ງໂຕມາໃຫ້ເຂົ້າກັບບັນຍາກາດຂອງຮ້ານເພິ່ນກັນແດ່ຈັກໜ້ອຍໜຶ່ງ ເພາະວ່າຮ້ານເພິ່ນບອກໄດ້ເລີຍວ່າ ດ້ານລຸ່ມ ແລະ ດ້ານເທິງງາມຫຼາຍ ແລະ ການບໍລິການກໍມີຫຼາກຫຼາຍກັນເຊັ່ນດຽວກັນເນາະ. ແຕ່ວ່າຕອນນີ້ຢາກຈະຮູ້ວ່າທາງໃນເພິ່ນມີບັນຍາກາດຫຍັງແດ່ ແລະ ການບໍລິການຂອງເພິ່ນໄດ້ໃຊ້ກັບຂອງ JDB ແທ້ຫຼືບໍ່? ຕອນນີ້ນຳມາເລີຍ. ແຕ່ສິ່ງສຳຄັນກໍຄືອາຫານຂອງເພິ່ນຈະແຊບຖືກປາກໜຸ່ມແວ່ນຫຼືບໍ່? ນຳມາເລີຍ. ແນ່ນອນເລີຍທ່ານຜູ້ຊົມ ພາດບໍ່ໄດ້ກັບໄລຍະນີ້ JDB ຊວນແຊບ ແນ່ນອນຕ້ອງມີຊວນຊິມກັນຈັກໜ້ອຍໜຶ່ງ. ເວລາເຮົາມາຮ້ານໃດກໍຢ່າເນາະ ທີ່ໃຊ້ບໍລິການຂອງ JDB ບໍ່ວ່າຈະເປັນການນຳໃຊ້ QR ຂອງ JDB ແລະກໍເຄື່ອງ EDC ຂອງ JDB ຢ່າລືມວ່າຮ້ານເບວເຈຢູ່ນີ້ເນາະ ມີບໍລິການຂອງ JDB ເກືອບຄົບວົງຈອນເລີຍ ເພື່ອບໍລິການລູກຄ້າຂອງ JDB ທຸກຄົນນັ້ນເອງເນາະ. ຢ່າລືມວ່າມີທັງ QR ຂອງ JDB ຊຳລະແທນເງິນສົດໄດ້ ແລະກໍມີເຄື່ອງ EDC ທີ່ສາມາດຊຳລະແທນເງິນສົດໄດ້ເຊັ່ນດຽວກັນເນາະ. ແລະມື້ນີ້ເມນູເພິ່ນຈັດມາໃຫ້ໜຸ່ມແບ້ເຕັມໂຕະເລີຍ ແຕ່ມີເມນູໜຶ່ງທີ່ໜຸ່ມແບ້ມັກທີ່ສຸດເລີຍເປັນ ນີ້ກໍຄືເປັນເຝີຕົ້ມຍຳບູຮານ. ບອກໄດ້ເລີຍວ່າຄົບເຄື່ອງເລື່ອງຂອງລົດຊາດຕົ້ມຍຳແບບຈຸໃຈເລີຍເນາະ ເຂັ້ມຂຸ້ນ ເຄື່ອງຫຼາຍ ລາຄາສຸດປະຢັດອີກ ແລະກໍຍັງມີເຂົ້າໂຄບຈ້ຳແຈ່ວ ຜັດໄທໄກ່ກອບ ຍໍ້ຈືນ ແລະກໍມີ ເອີ້ນວ່າ ກຸ້ງຜັດຜົງກະຫຼີ່ກອບ. ເອົາເປັນແບບວ່າຂໍຈັດການອາຫານຢູ່ໃນນີ້ກ່ອນ ໃຫ້ຄົບທຸກເມນູ ດຽວຄ່ອຍມາລົມກັນຕື່ມ. ເອົາລະທ່ານຜູ້ຊົມ ເຊິ່ງວ່າຕອນນີ້ໜຸ່ມແບ້ກໍຮັບປະທານທຸກເມນູຄົບເປັນທີ່ຮຽບຮ້ອຍລະ. ຮີບປິດລາຍການກ່ອນ ດຽວໜຸ່ມແບ້ຊິຈັດການຕື່ມ. ແລະກໍສຸດທ້າຍນີ້ ຂໍຢ້ຳອີກຄັ້ງໜຶ່ງ ຢ່າລືມວ່າຮ້ານເບວເຈຂອງພວກເຮົາມີເລື່ອງຂອງການຊຳລະ QR ຂອງ JDB ແລະ ເຄື່ອງ EDC ແລະ ນອກຈາກນີ້ ຢ່າລືມວ່າມີໂປຣໂມຊັນທີ່ລູກຄ້າທຸກທ່ານເນາະ ທີ່ນຳໃຊ້ບັດວີຊາຂອງ JDB ຢູ່ ຢ່າລືມພາກັນຊຳລະໃຫ້ມີຍອດການເຄື່ອນໄຫວ. ຫຼັງຈາກນັ້ນເຮົາມີໂຊກໃນການລຸ້ນຮັບປີ້ເຮືອບິນໄປກັບວຽງຈັນບາງກອກ ສາມລາງວັນໃຫ້ກັບທຸກທ່ານນັ້ນເອງເນາະ. ແຕ່ຂໍຢ້ຳອີກບາດສຸດທ້າຍອີກຄັ້ງໜຶ່ງ ໃຜທີ່ຮັບຊົມຄລິບວິດີໂອນີ້ ແລະ ຮັບຊົມລາຍການ JDB ຊວນແຊບຢູ່ ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ແລ້ວແຄປໜ້າຈໍໂພສລົງກ້ອງຄອມເມັນຂອງວິດີໂອນີ້ ມາຮ່ວມລຸ້ນຮັບຂອງລາງວັນນຳກັນຢ່າງຫຼວງຫຼາຍ ບໍ່ວ່າຈະເປັນເສື້ອ ເປັນຂະໜົມ ເປັນບິກ ເປັນຈອກ. ຖ້າວ່າມີກະແສຕອບຮັບຫຼາຍ ດຽວໜຸ່ມແບ້ຈະແຈກເງິນໃຫ້ທຸກທ່ານນັ້ນເອງເນາະ. ສຳລັບມື້ນີ້ໜຸ່ມແບ້ຕ້ອງຂໍໄດ້ລາໄປກ່ອນ. ທິດໜ້າ ຫຼື ທິດຕໍ່ໄປ ໃນເທບຕໍ່ໄປ ໜຸ່ມແບ້ຈະໄປຮ້ານໃດ ຕ້ອງຕິດຕາມ ບໍ່ໃຫ້ພາດອາຫານຈານແຊບ ໜຸ່ມແບ້ພາໄປຊິມແນ່ນອນ. ຖ້າຢາກກິນນຳກັນ ຕ້ອງມາຮ້ານເພິ່ນເອງເນາະ. ສຳລັບມື້ນີ້ຕ້ອງໄດ້ຂໍລາໄປກ່ອນ. ສະບາຍດີ.